ພໍ້ກັນຕອນເດິກ FC ທຸກໆຄົນ. ຂໍອະນຸຍາດບັດຄຳຂໍໂທດຂໍອະໄພເດີ FC ອັນນາຕາລີ ທີ່ເບິ່ງທີ່ຊົມນາຕາລີທີ່ເຮົາເຄົາລົບນັບຖືທີ່ຜ່ານມາຮອດມື້ນີ້. ນາງຊິຂໍເວົ້າອັນແບບ ອັນໃນໃຈອອກຈັກໜ້ອຍຫັ້ນນະ. ກະຂໍໂທດຂໍອະໄພເດີ FC ນາຕາລີ ທີ່ວ່າທີ່ເບິ່ງທີ່ຊົມເຮົາຕະຫຼອດມາຮອດມື້ນີ້ຫັ້ນແຫຼະ ເບິດສູ່ຜູ້ສູ່ຄົນ ທີ່ວ່າຫວັງດີນຳນາຕາລີຫັ້ນນະ ທີ່ກໍຂອບຄຸນຄ່າ. ແຕ່ຕົ້ນຮອດມື້ນີ້ເນາະ ທີ່ວ່າຫວັງດີນຳເຮົານະ ທີ່ນັບຖືເຮົາ ທີ່ວ່າຄຸຍເຂົ້າກັນ ທີ່ວ່າເວົ້າເຂົ້າກັນ ທີ່ສັດທາກັນຫັ້ນນະ ທີ່ແບ່ງປັນກັນ. ຂອບຄຸນຄ່າ ຂໍໂທດຂໍອະໄພນຳຫຼາຍເດີ. ມື້ນີ້ນາຕາລີຊິຂໍເວົ້າ ມີອັນ FC ມາເມັ້ນນາຕາລີວ່າເຮົານັ້ນ ສະຕິບໍ່ດີ ສະຕິໄມ່ດີຫຼືເປົ່າ ສະຕິບໍ່ດີຫຼືເປົ່າ. ເພິ່ນວ່າເຮົາຫົວຫັ້ນນະ ຫົວເຕີ ຫົວເຕີນ ວ່າເຮົານະສະຕິບໍ່ດີບໍ່. ອັນນີ້ນະ ຂໍໂທດເດີ FC ທຸກໆຄົນທີ່ເຮົາເຄົາລົບນັບຖື ທີ່ເຄົາລົບຫັ້ນແຫຼະ. ນາຕາລີຂໍເວົ້າແດ່ ອັນ ຊິຂໍບອກເພິ່ນວ່າ ເພິ່ນວ່າເຮົານັ້ນ ສະຕິໄມ່ດີຫຼືເປົ່າ. ສະຕິດີ ສະຕິເຮົາດີຢູ່. ຂໍບອກ ອັນ ບໍ່ໄດ້ເປັນບ້າ ບໍ່ໄດ້ເປັນເບາະດອກ ສະຕິດີເນາະທຸກຄົນ. ຄັນວ່ານາຕາລີ ອັນ ສະຕິບໍ່ດີ ເຈົ້າກໍສະຕິບໍ່ດີຄືກັນ ເຈົ້າຜູ້ເວົ້າໃຫ້ຂ້ອຍນະ. ແມ່ນ ເປັນຫຍັງນາຕາລີຄືທຳແບບນີ້ ຄືວ່າ ຄືໃຫ້ຄົນເວົ້າວ່າເຮົານະສະຕິບໍ່ດີຈັ່ງຊັ້ນຈັ່ງຊີ້. ເຮົາທຳເພື່ອເງິນທຸກຄົນ ເພາະເຮົາເກີດມາເຮົາກະຫາເງິນຫາຄຳ ຫາເງິນຫາທອງ ສູ້ຊີວິດແຕ່ລະມື້ແຕ່ລະເວັນ. ໃຜຊິເວົ້າໃຜຊິວ່າກໍບໍ່ສົນໃຈດອກ ເຮົາຈະຮັກ. ມື້ນີ້ກໍເລີຍຢາກເວົ້າຊະ ເວົ້າໃຫ້ແຈ້ງໃຫ້ໃສ. ເພິ່ນວ່າເຮົານະສະຕິບໍ່ດີ. ນາຕາລີນະຮູ້ເບິດ ເຮົາຢູ່ຈຸດນີ້ທຸກຄົນຮູ້ເບິດວ່າອັນໃດດີອັນໃດບໍ່ດີ ຮູ້ເບິດວ່າອັນໃດບໍ່ດີອັນໃດບໍ່ດີ ຮູ້ເບິດ. ອັນຊິເວົ້າວ່າເຮົານະສະຕິບໍ່ດີ ກະແມ່ນ ເຮົາກໍຮູ້ຄືກັນ ແຕ່ເຮົາເຮັດເອົາເດີ ແຕ່ນາຕາລີເຮັດເອົາ ທຳເອົາ ເພາະວ່ານາຕາລີທຳຄອນເທັນ. ກະຊາຊິບໍ່ເຂົ້າໃຈເນາະ ເບິ່ງກະຊາຊິບໍ່ຮູ້ ຊາຊິບໍ່ເຂົ້າໃຈວ່າເຮົາທຳຄອນເທັນ ຄອນເທັນໄປແຕ່ລະມື້ແຕ່ລະເວັນ. ຖ້າວ່າບໍ່ຢາກເບິ່ງກໍເລື່ອນຜ່ານເດີ ເລື່ອນຜ່ານໄປ ບໍ່ແມ່ນຊິມາເວົ້າໃຫ້ເຮົາຈັ່ງຊັ້ນຈັ່ງຊີ້ເນາະ ເວົ້າກົດດັນຈັ່ງຊັ້ນຈັ່ງຊີ້ ວ່າເຮົາສະຕິບໍ່ດີ ວ່າບໍ່ມັກສຽງຫົວ ສອງເທື່ອແລ້ວ. ເປັນຫຍັງນາຕາລີຄືຕອບ ເພາະມັນສອງເທື່ອແລ້ວເດ້ ເລີຍຕອບຊະ. ຄັນບໍ່ມັກກໍເລື່ອນຜ່ານ ວ່າຄລິບໜ້າເຮົາຍັງບໍ່ໄດ້ຕອບຕົວນັ້ນ ເວົ້າໃຫ້ເຮົາ ເຮົາຍັງບໍ່ຕອບ ຊິຕອບຕົວນີ້. ນາຕາລີເປັນຄົນຕົງເດີ ຄົນຕົງໃດ໋ ມາກໍໄດ້ເອົາໄປທາງຊັ້ນໂລດ ນາຕາລີບໍ່ໄດ້ຈົ່ງໜ້າໃຜເລີຍ. ຂໍໂທດເດີ FC ທຸກຄົນທີ່ເຮົານັບຖື ເພິ່ນມາຕົງ ເຮົາກໍໄປຕົງຄືກັນ ໃຫ້ມັນແຈ້ງ ໃຫ້ມັນແຈ້ງ ໃຫ້ມັນໃສແຈ້ງດັ່ງດາວຂາວດັ່ງເດືອນ ໃຫ້ມັນຮູ້. ເຖິງວ່າເພິ່ນຊິເບິ່ງເຮົາວ່າຄືກະເຕີ ຄືປັນຍາອ່ອນ ຄືສະຕິບໍ່ດີ ກະແມ່ນ ແຕ່ເຮົາຍັງມີສະມາທິ ມີສະຕິທຸກຢ່າງ ທຸກຢ່າງເບິດ. ເປັນຫຍັງຄືທຳຈັ່ງຊັ້ນ ຫົວເຕີຫົວເຕີນ ຫົວແທ້ຫົວວ່າ ເປີດຄລິບແລ້ວຫົວ ເປີດ ເວົ້າຫົວ ເວົ້າຜິດເວົ້າຖືກ. ເຮົາທຳຄອນເທັນ ທຳຄອນເທັນໄປເວົ້າຫົວໄປນຳ ບາງເທື່ອກະເວົ້າຜິດໄປ ອັນທີ່ວ່າເວົ້າຜິດເວົ້າຫຼົງວ່າແມ່ນນະ ມັນເວົ້າໄປເອງມັນຫັ້ນນະ ເພາະວ່າຄວາມຄິດເຮົາມັນຮົ່ວໄປເລີຍ ເວົ້າໄປເອງ. ແລະ ນາຕາລີບໍ່ຢາກໃຫ້ເວົ້າ ບໍ່ຢາກໃຫ້ເວົ້າ ບໍ່ຢາກໃຫ້ວ່າໃຫ້ກັນເດີ ນັບແຕ່ມື້ນີ້ຕໍ່ໄປ. ເຮົາຍັງເຄີຍບອກເຄີຍເວົ້າວ່າ ຄົນເຮົາກ່ອນເວົ້າກ່ອນຈາ ໃຫ້ຄິດກ່ອນ ໃຫ້ມີສະຕິ ມີສະມາທິກ່ອນເວົ້າກ່ອນຈາເນາະທຸກຄົນ. ເວົ້າອອກໄປແລ້ວມັນເອົາຄືນບໍ່ໄດ້ໃດ໋ ເອົາຄືນບໍ່ໄດ້. ເຈົ້າຊິດຶງຄືນ ດຶງຄືນບໍ່ໄດ້. ນາຕາລີບອກທຸກຄລິບເລີຍ, ຄົນເຮົາກ່ອນເວົ້າກ່ອນຈາ, ຄິດກ່ອນ, ຄິດກ່ອນອ່ານກ່ອນ, ກ່ອນເວົ້າກ່ອນຈາ, ກ່ອນເວົ້າກ່ອນຈາ, ຄິດກ່ອນ, ກ່ອນເວົ້າກ່ອນຈາ, ກ່ອນຊິເວົ້າໃຫ້ຄົນອື່ນນະ ຄິດກ່ອນເວົ້າ, ຄິດກ່ອນອ່ານກ່ອນຈັ່ງເວົ້າ. ນາຕາລີບອກທຸກຄລິບເລີຍ. ບໍ່ເຫັນບໍ່ໃນຄລິບນະ? ຊິໄປວ່ານາຕາລີນັ່ງຢູ່ ວ່າເຮົານັ້ນຄົນບໍ່ປາກ ຢູ່ຊື່ໆນັ້ນ ວ່າຊິໄປວ່ານາຕາລີນະຄົນໂງ່ ຄົນໂງ່ ຄົນລ້ານ ຢ່າໄປຄິດ. ມາຈັ່ງໃດນາງກັດຈັ່ງຊັ້ນນະ ບໍ່ໄດ້ສົນໃຈເດີ. ຊິໄປວ່າຂ້ອຍນະຄົນບໍ່ປາກ ນອນຫຼັບ ມັນຊິວ່າຂ້ອຍນັ້ນຄົນບໍ່ປາກ ຄົນບໍ່ບື້ບໍ່ບີ້ ຄົນນິໄສຈັ່ງຊີ້ ວ່າຂ້ອຍ ໂອ້ຍ ລາວສະຕິບໍ່ດີນະ ຢ່າໄປຄິດ. ຈະມາແບບໃດ ຂ້ອຍໃສ່ເຈົ້າຄືນໂລດ ຂ້ອຍບໍ່ໄດ້ສົນໃຈເດີ. ນາຕາລີຍັງເຄີຍບອກເຄີຍເວົ້າວ່າ ທຸກຄລິບ ທຸກຄລິບເລີຍ ກ່ອນເວົ້າກ່ອນຈາ ຄິດກ່ອນອ່ານກ່ອນ ກ່ອນເວົ້າກ່ອນຈາ ມີສະຕິ ມີສະມາທິກ່ອນເວົ້າ. ເວົ້າອອກໄປແລ້ວມັນເອົາຄືນບໍ່ໄດ້ ຄືຈັ່ງຊີ້ ອັນນີ້ເອົາຄືນບໍ່ໄດ້. ຈະເວົ້າວ່າຂ້ອຍສະຕິບໍ່ດີ ເວົ້າວ່າຂ້ອຍສະຕິບໍ່ດີ ເວົ້າວ່າຂ້ອຍປັນຍາອ່ອນຊະ. ເຈົ້າກໍສະຕິບໍ່ດີຄືກັນ ເຈົ້າຈະເວົ້າໃຫ້ຂ້ອຍໄດ້. ເທື່ອໜ້ານັ້ນ ຄິດກ່ອນ ກ່ອນເວົ້າກ່ອນຈາເດີ ເວົ້າໃຫ້ຜູ້ອື່ນກໍໄດ້. ຊິໄປເມັ້ນຊ່ອງໃດກໍຄິດກ່ອນຈັ່ງເວົ້າ ຄິດກ່ອນຈັ່ງເວົ້າ. ຄົນເຮົານະ ຄົນເຮົາຢູ່ຮ່ວມໂລກດຽວກັນ ກິນເຂົ້າຜ້າຫົວໃຈຄືກັນ ມີເລືອດມີເນື້ອຄືກັນ ມີສະຕິມີສະມາທິຄືກັນ. ຄົນເຮົານະ ມີຫູມີຕາຄືກັນ ມີຄົບທຸກຢ່າງ. ຊິໄປເວົ້າ ຊິໄປວ່າເຂົາໄດ້ຈັ່ງໃດ? ໃນເມື່ອເຂົາຢູ່ຈຸດຕົງນີ້ ເຂົາຢູ່ຕົງນີ້ ເຂົາຢູ່ທີ່ວ່າ ຢູ່ຈຸດຕົງນີ້ ເຮົາກໍບໍ່ໄດ້ເວົ້າໃຫ້ໃຜ ເຮົາກໍບໍ່ໄດ້ວ່າໃຫ້ໃຜ. ເຮົາຢູ່ຈຸດຕົງກາງເລີຍ ຖ້າບໍ່ມັກກໍຄືເລື່ອນຜ່ານເດີ ເລື່ອນຜ່ານໄປເລີຍ. ຊິມາເວົ້າວ່າຂັດອົກຂັດໃຈກັນນີ້ໄມ່ໄດ້. ເພາະນາງທີ່ອົດສອງເທື່ອ ອົດເທື່ອໜຶ່ງ ເທື່ອທີສອງນາງໃສ່ເລີຍ ນາງກໍບໍ່ສົນຄືກັນ ນາງບໍ່ອົດໄດ໋. ຄັນບໍ່ມັກກໍຄືເລື່ອນຜ່ານ ຜ່ານໄປເບິ່ງຊ່ອງອື່ນ ບ່ອນເຈົ້າຖືກໃຈຂອງເຈົ້າ ຊິບອກໃຫ້ເດີ. ຖ້າໄປເມັ້ນຊ່ອງອື່ນຄືກັນ ເຂົາກໍຊິດ່າເຈົ້າຄືກັນ. ຫາກເຂົາຊິບໍ່ດ່າຄືນາຕາລີດອກ ເມັ້ນຊ່ອງອື່ນເຂົາຊິວ່າຄັບ ຫຼືວ່າຂອບຄຸນຄ່າ. ອັນນີ້ນາຕາລີຊິເປີດເຜີຍອົກໃຫ້ກັນໃຫ້ຮູ້ເລີຍວ່າເຮົານັ້ນບໍ່ໄດ້ໂງ່ ບໍ່ໄດ້ລ້າ ບໍ່ໄດ້ບ້າ ບໍ່ໄດ້ສະມາທິອ່ອນ ບໍ່ໄດ້ສະມາທິຄືເຈົ້າເວົ້າ. ສອງເທື່ອແລ້ວເດ້ ເຮົາກໍນຳແລ້ວເດ້ ເທື່ອທີສອງໄປສົນໃຈຫຍັງ? ຂ້ອຍຮູ້ເບິດ ນາຕາລີຮູ້ເບິດ ຢູ່ຈຸດນີ້ ຢູ່ຕົງນີ້ ເຮົາຮູ້ເບິດວ່າອັນໃດອ່ອນ ອັນໃດແຂງ ຮູ້ເບິດ. ແຕ່ວ່າເຮົາທຳຄອນເທັນ ເຮົາຢູ່ຈຸດນີ້ ຢູ່ຕົງນີ້. ຖ້າວ່າເຈົ້າຢາກຮູ້ຕົງນີ້ນະ ເຈົ້າເຂົ້າ ເຈົ້າເຮັດເອງເຈົ້າເດີ. ເຈົ້າທຳລົງເບິ່ງ ທຳຄລິບດຽວນະ ຄລິບດຽວທີ່ເຈົ້າເຮັດ ທີ່ເຂົາກຳລັງເຮັດຄູ່ມື້ ເຮັດລົງເບິ່ງ. ຈັກເຮັດຢູທູບຄືຂ້ອຍ ເຮັດເບິ່ງ ເຮັດໂລດ. ເຈົ້າຊິຮູ້ວ່າເປັນແນວໃດ ຄວາມເວົ້າຄວາມຈາຂອງເຈົ້ານະ. ເຈົ້າຢ່າເວົ້າເດັດຂາດນີ້ ຈື່ໄວ້ໃນຫົວໃຈເຈົ້ານັ້ນເດີ. ແຕ່ລະຜູ້ແຕ່ລະຄົນກິນເຂົ້າຜ້າຫົວໃຈຄືກັນ. ຢ່າໄປເວົ້າເຂົາສະຕິອ່ອນ ວ່າປັນຍາອ່ອນຈັ່ງຊັ້ນຈັ່ງຊີ້ນະ ມັນຊິເຂົ້າໂຕເຈົ້າເອງ ເຂົ້າລູກເຈົ້າເອງ. ໃນເມື່ອເຂົາບໍ່ຮັບອີ່ຫຍັງ ໃນເມື່ອເຂົາບໍ່ມີສະຕິ ເມື່ອເຂົາບໍ່ຮັບຮູ້ອີ່ຫຍັງ ຈະໄປເວົ້າເຂົາ ໄປກັດເຂົາ ເຂົາຢູ່ແຕ່ເຂົາ ມັນຊິເຂົ້າເຈົ້າເອງ ໃນຄວາມເວົ້າຄວາມຈາຂອງເຈົ້ານັ້ນເດີ. ຂ້ອຍຊິຂໍບອກເຈົ້າເດີ ເຈົ້າຈື່ໄວ້. ເຫັນວ່າຂ້ອຍໂງກນີ້ນີ້ ຂ້ອຍກໍກັດຄືນກັນແລ້ວ ເວົ້າ ຂ້ອຍກໍໄມ່ອົດສອງເທື່ອແລ້ວເດ້. ເທື່ອທີສາມຂ້ອຍກໍໃສ່ເຈົ້າອີກ ຂ້ອຍບໍ່ໄດ້ສົນໃຈເດີ. ນາຕາລີຍັງເຄີຍບອກວ່າ ກ່ອນເວົ້າກ່ອນຈາ ເຮົາເວົ້າແຕ່ທຸກຄລິບເລີຍ ປະມານຈັ່ງຊັ້ນ. ຊິບໍ່ເບິ່ງ ຊິບໍ່ຟັງບໍ? ສະແດງວ່າເຈົ້ານີ້ເມັ້ນຄົນຜິດແລ້ວ ເມັ້ນຜິດຊ່ອງແລ້ວ. ຂ້ອຍບໍ່ໄດ້ຈົ່ງໜ້າຄືຜູ້ອື່ນເດີ ຂ້ອຍຊິບອກໃຫ້ແລ້ວເດີ. ຈະມາແບບໃດຂ້ອຍກໍໄປແບບນັ້ນໄດ໋. ຂ້ອຍບໍ່ໄດ້ສົນ. ຈະມາຫວານຂ້ອຍກໍໄປຫວານ, ຈະມາເຄັມຂ້ອຍກໍໄປເຄັມ, ຈະມາສົ້ມຂ້ອຍກໍໄປສົ້ມ, ຈະມາດີຂ້ອຍກໍໄປດີ. ຂ້ອຍຊິຂໍບອກເຈົ້າເດີ, ຂ້ອຍຄົນຕົງ, ຕົງເລີຍ. ຂ້ອຍຊິຂໍບອກເຈົ້າ, ຈື່ໄວ້. ຂ້ອຍກັດຄືນໄດ໋. ເຈົ້າຢ່າມາຫຍອກຕໍ່ລໍ້ແຕນ, ຕໍ່ ຕອດຄືນ ຂ້ອຍກັດຄືນ ຂ້ອຍບໍ່ໄດ້ສົນເດີ ແມ່ນວ່າບໍ່ເຫັນໜ້າຂ້ອຍກໍກັດຄືນຄືກັນ. ເຈົ້າກ້າກັດຂ້ອຍ ຂ້ອຍກໍກ້າກັດເຈົ້າຄືກັນ ຂ້ອຍຂໍບອກເຈົ້າເດີ ຂ້ອຍຍັງບອກແຕ່ລະຄລິບ ແຕ່ລະຄລິບ ກ່ອນເວົ້າກ່ອນຈາ ຄິດກ່ອນ ຄິດກ່ອນ ມີສະຕິ ມີສະມາທິກ່ອນ ກ່ອນເວົ້າ. ເວົ້າໄປແລ້ວຖືວ່າຄົນອື່ນຮັບບໍ່ໄດ້ ເຂົາຊິຮ້າຍເຮົາ. ສະແດງວ່າເຈົ້ານີ້ຫາກະມາແມ່ນບໍ່ ຫຼືແນວໃດ ເຈົ້າບໍ່ຮູ້ຂ້ອຍເວົ້າ ຂ້ອຍເວົ້າແຕ່ລະມື້ແຕ່ລະເວັນໃນຄລິບ. ເຈົ້າຊິວ່າຂ້ອຍເປັນຄົນໂງ່ ໂທ້ ກໍໂງ່ຢູ່. ຄັນວ່າຄົນໂງ່ຄົນມ້າ ເຂົາບໍ່ມາເຮັດຄລິບດອກ ວ່າຊັ້ນຊະ. ເຂົາກໍຕະເຫຼີດເປີດປຶ້ງ ພາຍກະເປົາຍ່າງເລາະຖະໜົນຫົນທາງພຸ້ນແຫຼະ ຄຳວ່າຄົນໂງ່ຄົນມ້າ. ເຈົ້າຄິດດີໆແດ່ເດີ ເຈົ້າກໍຮຽນເກັ່ງຢູ່ເນາະ ຮຽນດີ ຄຸນສົມບັດດີ ນິໄສດີ ແຕ່ວ່າເຈົ້າມາເວົ້າຂ້ອຍປັນຍາອ່ອນນະ ເຈົ້າກໍເບິດໄປ ເຈົ້ານະເບິດແລ້ວ ເຈົ້ານະເບິດບ່ອນເຊື່ອຖື ເບິດບ່ອນສັດທາແລ້ວ. ຄົນພໍໜ້າຜ້າພໍຜືນກໍຢ່າເວົ້າໃຫ້ໝູ່ ພວກຄົນຄືກັນ ມະນຸດຄືກັນ ກິນເຂົ້າຫົວຜ້າຫົວໃຈຄືກັນ ແຕ່ລະມື້ແຕ່ລະເວັນ ມືນຕາມ່ອງໆຢູ່ຄົນເຮົານະ. ບໍ່ໄດ້ເວົ້າ ບໍ່ໄດ້ດ່າໃຫ້ຜູ້ໃດ ແຕ່ລະເທື່ອຜູ້ຂ້ານະ ບໍ່ໄດ້ດ່າໃຫ້ຜູ້ໃດ ເປີດກ້ອງນະເວົ້າເບິດ ເວົ້າອ່ອນເວົ້າຫວານ. ສະແດງວ່າເຈົ້າມາເຈາະຈົງຢາກກັດຂ້ອຍຜູ້ດຽວແມ່ນບໍ່? ຄັນຊິກັດກໍກັດ ຂ້ອຍກໍບໍ່ວ່າຫຍັງ ອັນເມັ້ນມາໂລດ. ຂ້ອຍມັກຄວາມດີເດີ ຂ້ອຍມັກຄວາມດີຄວາມງາມ ຂ້ອຍນະ ຂ້ອຍມັກຄວາມດີຄວາມງາມ ຂ້ອຍບໍ່ມັກກັດຄືເຈົ້າ. ຄັນເຈົ້າຢາກກັດຂ້ອຍນະ ໄປກັດຊ່ອງອື່ນເດີ ຂ້ອຍແນະນຳເຈົ້າ ໄປກັດຊ່ອງອື່ນ. ທີ່ເຈົ້າຄິດຈັ່ງໃດຂ້ອຍຮູ້ເບິດ. ເຈົ້າຄິດວ່າຂ້ອຍກະເຕີດກະເຕີດ ຄິດວ່າຂ້ອຍເປັນບ້າເປັນເມືອງເປັນໂງ່ ເຈົ້າຊິຄິດວ່າຂ້ອຍສະຕິບໍ່ດີກະ ເຈົ້າຄິດໄປໂລດ. ຄົນເຮົາຄັນວ່າສະຕິບໍ່ດີນະ ສະຕິບໍ່ດີ ສະຕິຂາດ ກະເຕີດກະເຕີດແບບນີ້ນະ ເຂົາບໍ່ມາທຳຊ່ອງຢູທູບດອກເນາະ. ຊ່ອງຢູທູບເຈົ້າວ່າມັນເຮັດງ່າຍບໍ່? ຂ້ອຍຊິຂໍບອກ ມັນບໍ່ໄດ້ງ່າຍເດີ ຂ້ອຍຊິຂໍບອກນັ້ນເດີ. ມາຕັດຕໍ່ ມາອັບໂຫຼດອີກ ອັນໃດບໍ່ດີເຮົາກໍຕັດອອກ ອັນໃດບໍ່ມັກເຮົາກໍຕັດອອກ. ມາຂັ້ນໂຄສະນາອີກ ກ່ອນຊິແລ້ວ ກ່ອນຊິບັນທຶກ ກ່ອນຊິປ່ອຍອອກສູ່ໂລກ ສອງຂັ້ນຕອນ ສາມຂັ້ນຕອນ ຂ້ອຍຊິບອກເຈົ້າ ມັນບໍ່ໄດ້ຄືເຟສບຸກເດີ. ຄັນວ່າຄົນກະເຕີດກະເຕີດ ມັນຊິເຮັດໄດ້ຈັ່ງຊີ້ບໍ່? ຂ້ອຍກໍກະເຕີດກະເຕີດຄືກັນ ຂ້ອຍກໍຮຽນບໍ່ເກັ່ງ ຂ້ອຍແຄ່ຈົບ ປ.5 ແຕ່ວ່າຂ້ອຍຄືເຮັດໄດ້. ເຈົ້ານະຮຽນດີ ປັນຍາດີ ຄຸນສົມບັດດີ ນິໄສດີ ເຈົ້າກໍເສືອກເປັນຄົນປັນຍາອ່ອນເນາະ ວ່າຊັ້ນຊະ ເວົ້າຊີ້ຊະ ມາກັດຂ້ອຍ. ໂຕນີ້ແຫຼະ ຂ້ອຍຂໍບອກເຈົ້າເດີ ຄັນເຈົ້າຢາກກັດຂ້ອຍນະ ໄປກັດຊ່ອງອື່ນ ສະແດງວ່າເຈົ້າກັດຄົນຜິດແລ້ວ ຂ້ອຍຊິບອກເຈົ້ານະ. ຂ້ອຍນະມັກຄວາມດີຄວາມງາມເດີ ຂ້ອຍມັກເມັ້ນ ຂ້ອຍມັກເມັ້ນ ເມັ້ນດີ ເມັ້ນງາມ ເມັ້ນເວົ້າດີ ຖາມດີຕອບດີ ຂ້ອຍມັກຈັ່ງຊີ້. ແມ່ນຊິມາກັດຂ້ອຍ ຂ້ອຍບໍ່ມັກ. ແຄ່ນີ້ລະຈົບ. ຄັນວ່າບໍ່ມີປັນຍາອ່ອນກໍໝົດດິນຕາຍຊະ. ຫຍັງວະ ຄັນວ່າບໍ່ມີປັນຍາແທ້ກໍໝົດດິນຊະ ໝົດດິນແກ່ນຕາຍ ເຂົາວ່າຊັ້ນ. ຄັນວ່າບໍ່ມັກກໍເລື່ອນຜ່ານ ບອກສ່ຳນີ້. ຊິມາກັດເຮັດຫຍັງ? ຄົນເຮົາແຕ່ລະຜູ້ແຕ່ລະຄົນ ເຂົາກໍຫາເງິນຫາຄຳຂອງເຂົາ ເຂົາຮູ້ເບິດວ່າຊິປັນຍາອ່ອນ ປັນຍາແຂງ ປັນຍາອ່ອນ ປັນຍາ ຊິວ່າເປັນບ້າເປັນບອນນະ ຮູ້ເບິດ. ແຕ່ວ່ານີ້ນາຕາລີອົດໄປເທື່ອໜຶ່ງ ແລ້ວເທື່ອທີສອງນາຕາລີໃສ່ເລີຍ ບໍ່ໄດ້ປ່ອຍ. ຂໍບອກສ່ຳນີ້ເດີ ຮູ້ເບິດ ຢູ່ຈຸດນີ້ ຢູ່ຕົງນີ້ນະ ຮູ້ເບິດ. ແມ່ນອ່ອນຫຼືແຂງຮູ້ເບິດ ວ່າປັນຍາອ່ອນຫຼືປັນຍານີ້ຮູ້ເບິດ ວ່າບ້າຫຼືບໍ່ນະຮູ້ເບິດ. ແຕ່ຂ້ອຍຍັງເຮັດຈັ່ງຊີ້ ເຈົ້າກໍຖ້າຊິເບິ່ງບໍ່ອອກເນາະ ວ່າເຂົາທຳຄອນເທັນເຮັດຈັ່ງຊີ້ນະ. ຄັນຢາກເມັ້ນກໍເມັ້ນດີໆຊະ ວ່ານາຕາລີເອີຍ. ເຈົ້າຫົວເຕີຫົວເຕີນນະ ບໍ່ເມື່ອຍບໍ່? ຂ້ອຍຢາກຫົວນຳເດ້. ເຈົ້າຄືຫົວແຊບຫົວນົວແທ້ ກໍເວົ້າໄປ ແນວມັນດີ ແນວມັນງາມ ແນວມັນຈົບ ແນວມັນງາມ. ເວົ້າໄປ ຄັນວ່າຢາກເບິ່ງຢາກຊົມຂ້ອຍ ເຈົ້າຊິມາເວົ້າວ່າຂ້ອຍສະຕິອ່ອນ ເຈົ້າຊິມາເວົ້າວ່າຂ້ອຍບໍ່ມີສະຕິ ເວົ້າວ່າຂ້ອຍບໍ່ມີປັນຍາຈັ່ງຊີ້ ໂທ້ ເຈົ້າກັດຂ້ອຍ ຂ້ອຍກັດເຈົ້າຄືນຄືກັນຫັ້ນແຫຼະ ຂ້ອຍຊິສໍ້ຫຍັງ? ເມັ້ນດີເມັ້ນງາມ ເມັ້ນເວົ້າ ເມັ້ນດີເມັ້ນງາມ. ຂ້ອຍຍິນດີຕ້ອນຮັບ ຂ້ອຍຕອບຄືນ ແຖມຂ້ອຍອວຍພອນໃຫ້ສຸດລິດສຸດເດດ. ແຕ່ລະຜູ້ແຕ່ລະຄົນ FC ຂ້ອຍນະ ຄອມເມັນ ຂ້ອຍອວຍພອນໃຫ້ຈົນເບິດ. ໂຕນີ້ເດີ ຂ້ອຍຊິບອກເຈົ້ານະ.